ສະບາຍດີ, ຕອນນີ້ປະມານຈັກໂມງວະ? ຕອນນີ້ປະມານ 8 ໂມງຍັງ, ເຮົາກຳລັງຊິກຽມພ້ອມທີ່ຈະຂົນຍ້າຍເຄື່ອງໄປຢູ່ຫ້ອງໃໝ່. ເຊິ່ງກະຈາກທີ່ເຮົາຢູ່ວັດມາ 3 ວັນ, ວັນທີ 4 ແມ່ນເຮົາຕ້ອງໄດ້ຍ້າຍແລ້ວກະ ເຮົາຈະມາເກັບເຄື່ອງມ້ຽນເຄື່ອງ, ແຕ່ວ່າບໍ່ທັນຮູ້ວ່າໂຕະຕັ່ງເຮົາເວລາເອົາໄປຢູ່ຫ້ອງພັກເຮົາຊິຈັດແນວໃດເພື່ອໃຫ້ມັນງາມຂຶ້ນ. ເຊິ່ງເຄື່ອງຂອງເຮົາຫຼັກໆກະແມ່ນຈະເປັນໂຕະຄອມ, ມີຕູ້ປຶ້ມສອງໜ່ວຍ, ແລ້ວກະມີສ່ວນຂອງໂຕະຕັ້ງປຣິນເຕີອີກໜ່ວຍໜຶ່ງ, ແລ້ວກະມີຜ້າ ມີຫຍັງຕ່າງໆທີ່ຕ້ອງເອົາໄປເລັກນ້ອຍ. ສຳລັບລົດທີ່ຈະມາມື້ນີ້ກະແມ່ນມີຢູ່ໜຶ່ງຄັນ, ລົດໃຫຍ່ໜຶ່ງຄັນ, ບໍ່ຮູ້ວ່າຊິພໍຫຼືບໍ່. ຈັ່ງໃດກະມ້ຽນກ່ອນ, ມາເບິ່ງນຳກັນ. ຂຶ້ນເລີຍບໍ່? ຂຶ້ນບໍ່ໄດ້. ປະກາດວັນທີ 28 ເດືອນ. ຫາຫ້ອງກະ ໂອ້ ກວ່າຊິຫາໄດ້. ຍາກແລ້ວກະຍາກ. ໂດຍ ແມ່ນແຫຼະ ແມ່ນແຫຼະ. ໄດ້ສິ ຮະ? ວຽງຫວາ? ຈັງຫວາ. ໂອເຄ ຕອນນີ້ເຮົາກະມາຮອດຫ້ອງແຖວເຮົາແລ້ວ ແລ້ວກະເຄື່ອງທັງຫຼາຍທີ່ຢູ່ໃນຫ້ອງ ມີທັງເຄື່ອງເຮົາເອງ ແລ້ວກະເຄື່ອງຂອງໝູ່ ກະມັນຊິມີໂຕະຄອມ ມີໂຕະປຶ້ມ ແລ້ວກະໂຕະອື່ນໆ ມັນມີຢູ່ຫຼາຍໂຕະ ກະບໍ່ຮູ້ຈັກວ່າຊິຈັດລຽງແນວໃດ. ຫ້ອງນອນກະຊິເປັນລັກສະນະນີ້ ກະທາງເຂົ້າທາງນີ້ ອັນນີ້ແມ່ນເຮົາໄດ້ຈັດໄວ້ເປັນຄ່າວໆ. ອັນນີ້ແມ່ນຫ້ອງນອນ ອັນນີ້ແມ່ນຫ້ອງນ້ຳ ອັນນີ້ແມ່ນຫ້ອງຄົວທາງຫຼັງ ເຊິ່ງກະຍັງບໍ່ຮູ້ວ່າມັນຊິຈັດອອກມາເປັນໜ້າຕາແບບໃດ. ເຮົາຈະພະຍາຍາມຈັດບໍ່ໃຫ້ມັນຮົກຫຼາຍ ແລ້ວມີບ່ອນວ່າງພໍໄດ້ນັ່ງຫຼິ້ນ ຫຼືວ່າພໍໄດ້ນັ່ງໂອ້ລົມກັນ. ໂອເຄ ດຽວມາເບິ່ງວ່າຊິຈັດແນວໃດ ແລະ ໃຜມີວິທີທີ່ຈັດຫ້ອງແບບນີ້ ຫ້ອງແຖວທີ່ມີຂະໜາດສ່ຳນີ້ງາມໄດ້ ກະແນະນຳມາໄດ້ຢູ່ກ່ອງຄອມເມັນ. ລອງຈຶ່ງກ່ອນ. ນີ້ເປັນຈັ່ງຊີ້ ຊິບໍ່? ບໍ່ ຄັນໄປກໍໄປຊີ້ແລ້ວເວີຍ. ສັນຈັດຕົວນີ້ກ່ອນ ລອງຈັດ. ເຮີ້ຍ ສະເໝີບໍ່ ເບິ່ງໃຫ້ແດ່. ສະເໝີ ດີບໍ່? ອ້ວນດີບໍ່? ສະບາຍດີ ກະຖືວ່າສຳລັບຫ້ອງເຮົາກະຕັ້ງແຕ່ກຽມພ້ອມໃນຊ່ວງຕອນເຊົ້າ ກະຖືວ່າຈັດສັນເປັນທີ່ຮຽບຮ້ອຍ. ກະຖືວ່າຈັດສັນຮຽບຮ້ອຍ ງາມຢູ່. ແລ້ວທຳອິດວ່າຊິເອົາໜ້າໂຕະ ໂຕະໂຕນີ້ ປິ່ນຫຼັງ ແລ້ວເຮົາຊິນັ່ງຈັ່ງຊີ້ ແຕ່ມາເບິ່ງແລ້ວມັນກິນພື້ນທີ່ ເຮົາກໍໄດ້ໃຊ້ການນັ່ງໄປຈັ່ງຊີ້ ເຖິງມັນຈະໄດ້ຄວາມບໍ່ເປັນຄວາມເປັນ ເອີ້ນວ່າຫຍັງ ຄວາມເປັນສ່ວນຕົວປານໃດກໍຕາມ ແຕ່ວ່າເພື່ອຮັກສາພື້ນທີ່ໃຫ້ມັນຮູ້ສຶກວ່າກວ້າງ ເຮົາກໍໄດ້ໃຊ້ການຫຍັບໂຕນີ້ເຂົ້າໄປ ແລ້ວກະເອົາຕູ້ປຶ້ມເຂົ້າມາ. ກະຖືວ່າຫຼັງຈາກທີ່ຈັດໄດ້ ກະຫຼັງຈາກທີ່ຈັດແລ້ວກະໄປເຜີນອນເງິບໜ້ອຍໜຶ່ງ ກະຖືວ່າຕາຍັງເບີໆຢູ່ ແຕ່ສຸດທ້າຍກະສະພາບກະອອກມາແບບນີ້. ດຽວເຮົາຊິພາໄປເບິ່ງວ່າເປັນແບບໃດ.